ສະບາຍດີ FC ທຸກໆທ່ານເນາະ, ມື້ນີ້ຈະມາແນະນຳແນວທາງໃນການສະໂລເພງ ຮັກສ້າງຫົວພັນເນາະ. ເຊິ່ງເພງນີ້ເປັນຢູ່ໃນຄີ -2 ສຳລັບໂປຣແກຣມບຳເໜັດແບນເຮົາເດີ, ກຸ່ມຄອດ DM ເນາະ, ໃຊ້ເປັນ -2. ດຽວຊິຂໍຫຼິ້ນໃຫ້ເບິ່ງຮອບໜຶ່ງກ່ອນ, ຕອນນັ້ນເຮົາຈຶ່ງຄ່ອຍມາຮຽນສະໂລໄປພ້ອມກັນເນາະ. ເພງນີ້ກໍຖືວ່າໃຊ້ຢູ່ສອງສຽງເນາະ, ຫຼັກໆເວລາຊ້ອມໃໝ່ ອາໄສສອງສຽງກ່ອນ. ສຽງທີ່ຈຳເປັນກໍຄືສຽງແຊັກນີ້ເນາະ, ຢູ່ປຸ່ມເລກ 7 ເດີ. ລະສຽງສອງແມ່ນສຽງພິນ ຢູ່ເລກ 4 ເນາະ, ແບບນີ້ເນາະ. ປັບໄປໃສ່ -2 ກ່ອນເນາະ, ເປີດຈັງຫວະລຳວົງມາ ປັບໃສ່ -2 ແລ້ວກໍໃສ່ສຽງແຊັກນີ້ເນາະ. ເລີ່ມຈາກປຸ່ມຕົວລີງນີ້ເນາະ ຫຼືຈະເອົາຢູ່ປຸ່ມບໍລິເວນນີ້ກໍໄດ້. ແບບນີ້ເນາະ. ແຕ່ສ່ວນຕົວຂ້ອຍ ຂ້ອຍຈະໃສ່ປຸ່ມຕົວນີ້ ເພາະວ່າມັນຢູ່ໃກ້ກັບປຸ່ມນີ້ຫຼາຍກວ່າເນາະ. ເລີ່ມຕົວນີ້ໄປເດີ. ອີກບາດໜຶ່ງເນາະ. ສຽງແຊັກໝົດເທົ່ານີ້. ຕໍ່ໄປໃສ່ກີຕາ. ເລີ່ມຈາກໂຕ G ນີ້ ສະຫຼະອະນີ້ເນາະ. ສຽງກີຕາ ເລີ່ມຈາກທີ່ນີ້. ມີແຕ່ສ່ຳນີ້ເນາະ. ບາດນີ້ທ່ອນກາງ ບາດນີ້ ປະມານນີ້ເດີ. ຕອນຈົບລະໃສ່ກີຕານີ້ ຂອງນັກຮ້ອງບອມເນາະ, ບອມ ສຽງສະຫວັນ ໃສ່ກີຕາ. ນີ້ ຕອນ ຊ່ວງທ້າຍມັນ ປະມານນີ້ເນາະ. ບາດນີ້ໃຫ້ປັບເທມໂປລົງກ່ອນເດີ. ເອົາທີ່ເຮົາສາມາດຝຶກໄດ້ເນາະ. ເບິ່ງ 111 ເນາະ. ດຽວລອງໄປເບິ່ງຕອນກາງບາດນີ້. ຕອນສຸດທ້າຍບາດນີ້. ກະຊິປະມານນີ້ແຫຼະເນາະທຸກຄົນເນາະ ສຳລັບແນວທາງໃນການສະໂລເພງຮັກຊ່າງຫົວພັນເນາະ. ເຈົ້າກະບໍ່ໄດ້ເກັ່ງປານໃດເດີ ແຕ່ວ່າອັນນີ້ມາແນະນຳເພື່ອເປັນແນວທາງສຳລັບ FC ທຸກໆທ່ານທີ່ຕິດຕາມຢູ່ໃນປັດຈຸບັນນີ້ເນາະ ໄດ້ເອົາໄປຕໍ່ຍອດເນາະ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເນາະ ແລ້ວພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.